ງານເທດສະການອາຫານລາວປະຈຳປີ 2026 ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 26 ມັງກອນ 2026 ທີ່ເດີ່ນສວນເຈົ້າອະນຸວົງແຄມຂອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຂົ້າຮ່ວມໃນພິທີມີທ່ານນາງ ອາລີ ວົງນໍບຸນທຳ ປະທານສູນກາງສະຫະພັນແມ່ຍິງລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍບັນດາທູຕານຸທູດ ແລະ ຜູ້ປະກອບການເຂົ້າຮ່ວມ. ທ່ານນາງ ຈັນທະຈອນ ວົງໄຊ ປະທານສະມາຄົມນັກທຸລະກິດແມ່ຍິງ, ປະທານຄະນະກຳມະການຈັດງານເທດສະການອາຫານລາວ ໄດ້ລາຍງານກ່ຽວກັບການຈັດງານເທດສະການອາຫານລາວປະຈຳປີ 2026 ວ່າ ເພື່ອເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ດ້ວຍບັນຍາກາດທີ່ຄຶກຄື້ນ ແລະ ເພື່ອສືບຕໍ່ອະນຸລັກ ແລະ ສົ່ງເສີມວັດທະນະທຳຮີດຄອງປະເພນີດ້ານອາຫານເອກະລັກຂອງລາວ ແລະ ໂຄສະນາອາຫານລາວໃຫ້ເປັນທີ່ຮູ້ຈັກໃນລະດັບອາຊຽນ. ສູນກາງສະຫະພັນແມ່ຍິງລາວໄດ້ຮ່ວມກັບສະມາຄົມນັກທຸລະກິດແມ່ຍິງ ເປີດງານເທດສະການອາຫານລາວພາຍໃຕ້ຄຳຂວັນ ສຳຜັດຄວາມເປັນລາວຜ່ານລົດຊາດອາຫານລາວ, ເຊິ່ງຈະໄດ້ດຳເນີນໄປເປັນເວລາ 5 ວັນ, ແຕ່ວັນທີ 26 ຫາວັນທີ 30 ມັງກອນ 2026 ເລີ່ມແຕ່ເວລາ 9 ໂມງຕອນເຊົ້າ ຮອດ 10 ໂມງກາງຄືນຂອງທຸກໆວັນ. ສຳລັບກິດຈະກຳໃນງານປີນີ້, ຄະນະຮັບຜິດຊອບໄດ້ຈັດໃຫ້ມີການຕົບແຕ່ງເຮືອນຄົວລາວບູຮານ, ຕົບແຕ່ງແຂວງແຫ່ງສະເໜ່ ແລະ ບ່ອນວາງສະແດງສະເພາະຜູ້ປະກອບການຍິງໜຸ່ມ ແລະ ຜະລິດຕະພັນທີ່ໄດ້ຜະລິດຫຼາຍກວ່າຄວາມຕ້ອງການຂອງແຕ່ລະແຂວງ ເພື່ອມາຈຳໜ່າຍໃນງານແຫ່ງນີ້ ເຊັ່ນ ຜະລິດຕະພັນຈາກການລ້ຽງໝູຂອງເມືອງປາກຊັນ ແຂວງບໍລິຄຳໄຊ ແລະ ແຂວງອື່ນໆ. ນອກຈາກນັ້ນ, ເທິງເວທີຍັງມີການສາທິດການຕຳໝາກຫຸ່ງ ແລະ ຈະໄດ້ເຫັນລູກຫຼານຄົນລຸ້ນໃໝ່ຈາກໂຮງຮຽນນານາຊາດມາຕຳໝາກຫຸ່ງສາທິດການປຸງແຕ່ງໝ່ຳສະຫວັນນະເຂດ ເປັນກິດຈະກຳສະຫຼັບກັນໄປໃນແຕ່ລະວັນ. ພ້ອມນັ້ນ, ພາຍໃນງານຍັງມີການສຳມະນາການໃຫ້ຄວາມຮູ້ໃນການເຂົ້າຫາແຫຼ່ງທຶນດອກເບ້ຍຕ່ຳ ເພື່ອຊ່ວຍເຫຼືອທຸລະກິດຂະໜາດນ້ອຍ, ກາງ ແລະ ຈຸລະວິສາຫະກິດ, ຈະໄດ້ມີການໄລຟ໌ສົດກ່ຽວກັບບັນຍາກາດຂອງງານທັງ 5 ວັນ. ສະບາຍດີພໍ່ແມ່ພີ່ນ້ອງເນາະ, ບໍ່ວ່າໃນປະເທດ ຫຼື ຕ່າງປະເທດເນາະ, ມື້ນີ້ເປັນຄົບຮອບ 21 ປີຂອງງານຈັດງານອາຫານລາວສູ່ຕະຫຼາດໂລກ. ຂ້າພະເຈົ້າເອງໃນນາມມາດາມເວີ ອາດີນາ ມະຫາວົງເນາະ, ກໍຂໍແນະນຳອາຫານລາວພິເສດສຸດເນາະ. ອາຫານໃດກໍແຊບເບິດ, ຂອງອາຫານລາວນີ້ສະເພາະແລ້ວ ມັນຈະບໍ່ມີໄຂມັນເນາະ. ມັນຈະແຂງແຮງນະ, ເຮົາໃຊ້ຈາກແມ່ນ້ຳຂອງເນາະ, ປາກໍປາສົດໆເນາະ. ອັນນີ້ຄືນີ້ຢາກແນະນຳອັນໜຶ່ງແມ່ນພິເສດ ຢູ່ມືຂອງຂ້າພະເຈົ້າເອງນີ້ແມ່ນຫຍັງເນາະ, ແມ່ນໝົກປານ້ອຍເນາະ, ກ້ອຍປາຊິວເນາະ, ຈະໃຫ້ເຄົາຊຽມ. ແລະ ການເຮັດໝົກປານີ້ເນາະ, ຜູ້ເຖົ້າຜູ້ແກ່ເພິ່ນເວົ້າຢູ່ ຕຳແຈ່ວໃຫ້ມີວາດ, ໝົກປາໃຫ້ມີຄູເນາະ. ມັນເປັນຄູສືບທອດກັນມາແຕ່ຫຼາຍໆສະໄໝແລ້ວ, ສະໄໝລາວເຮົານີ້ແຫຼະ, ກາຍຫຼາຍຮ້ອຍປີແລ້ວເນາະ, ເປັນພັນປີແລ້ວ. ປາຊິວມັນມີຫຍັງ? ມີເຄົາຊຽມ. ບັດນີ້ຜັກແຕ່ລະຢ່າງມາປະສົມກັນຫັ້ນນະ ເພື່ອຊິເປັນໝົກປາໄດ້ຫັ້ນ. ເຮັດອາຫານລາວນີ້ເພິ່ນງ່າຍເດ້, ລວມຫຼາຍຢ່າງເນາະ. ເຮົາມີຫົວສີໄຄ ມັນກໍໄລ່ໄຂມັນ ຄວາມດັນສູງເນາະ, ມີຜັກຂະແຍງ ມີຜັກຫອມປ້ອມ ໃຫ້ລຳໄສ້ດີເນາະ. ແລະ ຜັກແຕ່ລະຢ່າງນີ້ ເພື່ອຊິມາມີຄວາມສາມັກຄີກັນ ຄືສະແດງເຖິງນ້ຳຈິດນ້ຳໃຈຂອງແມ່ຍິງລາວເຮົາ, ກໍສະແດງເຖິງອາຫານພ້ອມ. ຄັນເວົ້າແລ້ວເພິ່ນວ່າສະເໜ່ເຮືອນຄົວຂອງລາວເຮົາເນາະ, ຜູ້ຍິງຜູ້ໜຶ່ງມີສະເໜ່ໃນການເຮັດກິນເນາະ, ເປັນແມ່ບ້ານແມ່ເຮືອນ ຢູ່ຄົວເຮືອນເນາະ. ມັນມີແມ່ຍິງແມ່ຍາງ, ແມ່ຍາງກາຍຮົ້ວ, ແມ່ຄົວຂີ້ໄຟເນາະ. ແມ່ຄົວຂີ້ໄຟນີ້ເວົ້າເຖິງວ່າແມ່ຍິງເຮົາເຮັດອາຫານໄດ້. ອາຫານລາວແຕ່ລະຢ່າງນີ້ກໍຢາກເນັ້ນອີກເປັນໝົກປາຊິວເນາະ. ໝົກປາມັນມີຫຼາຍຊະນິດ, ໝົກປາຊິວກໍໜຶ່ງໃນນັ້ນທີ່ວ່າຂຶ້ນຊື່. ແລ້ວໝົກປາກໍຄືກັນ, ປານ້ຳຂອງ, ໝົກປາເຄິງ, ໝົກປາໂຈກຂາວເນາະ ແລະ ໝົກປານາງເນາະ. ມັນເປັນປາທີ່ວ່າຂອງນ້ຳຂອງເຮົາ ແລະ ເປັນສຸດໆຍອດເນາະ. ແລະ ວິທີເຮັດໝົກປາຄືທຸກທ່ານຮູ້ຫັ້ນແຫຼະ. ແລະ ຂໍຢາກໃຫ້ເຊີນມາຊວນຊິມງານອາຫານນີ້ເນາະ. ປີນີ້ກໍຄົບຮອບ 21 ປີ. ແລະ ກໍທັງຂອບໃຈທັງການນຳເນາະ. ຊ່ວງນີ້ກຳລັງຢູ່ໃນຊ່ວງທີ່ວ່າຂະບວນການເລືອກຕັ້ງເຮົາເນາະ, ເລືອກຕັ້ງພັກ ແລະ ລັດກໍແລ້ວແລ້ວ, ບັດນີ້ຍັງເລືອກຕັ້ງລັດ. ກໍຢາກເຊີນສູ່ປະຊາຊົນລາວເຮົາທຸກຄົນ ມີຄວາມຕື່ນເຕັ້ນກະຕືລືລົ້ນອອກມາອອກສຽງເນາະ ເລືອກຜູ້ຄຸນນະວຸດມາຊ່ວຍຊາດນຳກັນເນາະ. ຊາດເປັນຂອງເບິດທຸກຄົນ ຂອງປະຊາຊົນລາວເຮົາເບິດທຸກຄົນເນາະ. ຂ້າພະເຈົ້າໄດ້ຮ່ວມງານນີ້ເນາະ ຕັ້ງແຕ່ລິເລີ່ມໃຫ້ມີຂໍການນຳເພິ່ນເນາະ ໄດ້ຮ່ວມສະມາຄົມແມ່ຍິງນີ້ແຕ່ 1990 ງານນີ້ກໍ 21 ປີແລ້ວເນາະ. ຈັດງານນີ້ມັນມີດີຫຍັງ? ຫຼາຍໂພດຄວາມດີມັນນີ້ນະ. ໜຶ່ງ ໃຫ້ຊາວໂລກຮູ້ຈັກອາຫານລາວເນາະ ອັນນີ້ສຳຄັນ. ສອງ ມາແລ້ວທຸກລະແຂວງ 18 ແຂວງຂອງເຮົາມີອາຫານພິເສດ ແຕ່ລະແຂວງດິນປູກຜັກແຕ່ລະຢ່າງມັນຈະບໍ່ຄືກັນເນາະ ແລະການຊີມຄືໝ່ຳນີ້ ໝ່ຳຂອງສະຫວັນນະເຂດເນາະ. ຄັນວ່າຊຽງຂວາງນີ້ແມ່ນອາຫານຫຍັງ? ເປັນນົກແອ່ນເນາະ ແມ່ນບໍ່? ເຮົາຈະມີອາຫານທີ່ວ່າຍອດນິຍົມແຕ່ລະແຂວງໃຫ້ຮູ້ຈັກກັນ. ນີ້ມັນກໍເວົ້າເຖິງການເສດຖະກິດເຄື່ອນໄຫວເນາະ ແຕ່ລະແຂວງ ແລະມີການໝູນວຽນຂອງເສດຖະກິດ ການໝູນວຽນຂອງເງິນຕາ ອັນນີ້ມັນກໍດີໜຶ່ງແລ້ວເນາະ. ດີສອງແຫຼະ ມັນກໍໄດ້ສະແດງເຖິງແມ່ຍິງລາວເຮົາມີສີໄມ້ລາຍມືໃນການປຸງແຕ່ງອາຫານເນາະ ແລະແຕ່ລະແຂວງແຕ່ລະພາກກໍຮູ້ຈັກກັນເບິດ. ອັນນີ້ເປັນຄວາມສາມັກຄີ ແລະຄວາມເຊື່ອມໂຍງເຊິ່ງກັນແລະກັນ. ຍັງບໍ່ແຕ່ນັ້ນ ທ່ານປະທານເພິ່ນກໍຍັງນຳພາເຮົາໄປສູ່ຕະຫຼາດໂລກນຳ. ກໍມີນັກທຸລະກິດຍິງເຮົາຫຼາຍຄົນທີ່ວ່າມາເຮັດເຄື່ອງທີ່ວ່າຫຸ້ມຫໍ່ດີ ແລະສາມາດສົ່ງອອກນອກໄດ້. ອັນນີ້ເປັນທີ່ວ່າບາດກ້າວໜຶ່ງອອກສູ່ອາຊຽນ ແລະປະເທດອື່ນໆໄດ້. ແລະຄົນລາວເຮົາບໍ່ແມ່ນຢູ່ແຕ່ໃນປະເທດລາວ ຢູ່ຫຼາຍປະເທດກໍສາມາດສັ່ງຊື້ໄດ້ເນາະ. ຂໍຝາກທີ່ວ່າທ່ານຢູ່ໃນແຂວງຢູ່ແລ້ວ ຢູ່ນະຄອນຫຼວງຢູ່ແລ້ວ ໃຫ້ມາແທ້ໆເດີ. ຄັນທ່ານບໍ່ມານີ້ ທ່ານຊິບໍ່ຮູ້ວ່າລົດຊາດມັນແຊບສ່ຳໃດເນາະ. ໃຫ້ມາຢ້ຽມມາຊົມ ຫິ້ວຫໍ່ຖືເມືອບ້ານນຳເນາະ ໃຫ້ລູກໃຫ້ຫຼານໄດ້ກິນນຳ ພີ່ນ້ອງປ້ອງປາຍໄດ້ກິນນຳເນາະ ເພື່ອນມິດສະຫາຍໄດ້ກິນນຳກັນເນາະ. ອັນນີ້ຄືຄວາມສາມັກຄີອັນໜຶ່ງແຫຼະ ເງິນດ້າມຮ້ອຍກໍໜ້ອຍດ້າມໂຕ ມີຢູ່ສູ້ກັນກິນເນາະ. ອັນນີ້ຕ້ອງມາກິນນຳກັນແທ້ໆເດີເຈົ້າ. ຂໍຂອບໃຈ. ສຳລັບງານເທດສະການອາຫານລາວປີນີ້ ມີຈຳນວນຮ້ານຂາຍທັງໝົດ 180 ຮ້ານ. ໃນນີ້ມີຮ້ານອາຫານເອກະລັກຂອງແຕ່ລະທ້ອງຖິ່ນແບບລາວໆ, ອາຫານລາວປະຍຸກ, ຂອງຫວານ, ເຄື່ອງດື່ມ ລວມ 160 ຮ້ານ ແລະ ສິນຄ້າຫັດຖະກຳ 20 ຮ້ານ. ຄາດວ່າປີນີ້ຈະມີເມັດເງິນໝູນວຽນໃນງານປະມານ 10 ຕື້ກີບ. ງານເທດສະການອາຫານລາວປີນີ້ຈະໄດ້ຮັບການສະໜັບສະໜູນດ້ານງົບປະມານ, ວັດຖຸປັດໄຈ ແລະ ສິ່ງອຳນວຍຄວາມສະດວກຕ່າງໆ ຈາກ 58 ພາກສ່ວນ ແລະ ໄດ້ມອບໃບຍ້ອງຍໍໃຫ້ແກ່ຜູ້ໃຫ້ການສະໜັບສະໜູນໃນການຈັດງານໃນຄັ້ງນີ້ຕື່ມອີກ.